ຂ້ອຍລາງເທື່ອກໍເຈັມ ລາງເທື່ອກໍຈາງເດ້. ລາບປາແຊລມອນເດີ ປາແຊລມອນ. ປ້າໃສເຮັດລາບປາແຊລມອນສູ່ກິນ. ຈາງຄືເຈັມ ຈາງເນາະ. ຄືວ່າຈາງໜ້ອຍໜຶ່ງປ້າ. ໂດຍ. ຈາງ ເອົານີ້ໃສ່ເນາະ. ໂດຍ. ຄືກິນເຈັມຫຼາຍປາ. ໂດຍ. ຈາງໄປ. ລາບປາແຊລມອນເດີ. ມາເດີ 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 ແຊບແຮງນີ້ນະ. ກິນປາແຊລມອນໄປ. ມື້ນີ້ປ້າໃສລົງຄົວ ເຮັດລາບປາແຊລມອນ. ມື້ວັນທີຊິຄວາຍພວກນັກຮຽນອີກ. ພວກນັກຮຽນ ເຮັດຫຍັງສູ່ເຂົາກິນບາດນີ້ປ້າ? ຈາກອັນນາງນັ້ນລະວ່າ ແມ່ປ້າເຮົາຢາກເຝີວ່າຊັ້ນ. ໂອ້ ແມ່ນໆ ເທື່ອແລ້ວເຂົາບໍ່ໄດ້ກິນ. ແລ້ວຂ້ອຍກໍອັນຊິເຮັດເຝີເດ້ ທີ່ອັນ ບາງເທື່ອກໍຊິເຮັດເຂົ້າປຸ້ນນ້ຳແກງໃຫ້ເຂົາກິນ. ໂດຍ ແຊບແຮງ. ພວກຫຼານນີ້ໂຊກດີ ໄດ້ກິນທັງເຝີ ທັງລາບ ທັງທີ່ແກງປາແຊລມອນເດີນີ້ເດີ. ໂທ້ ເມື່ອກີ້ນີ້ຍັງບໍ່ໄດ້ຖ່າຍອັນໃຫ້ເບິ່ງ ສົ້ມປາແຊລມອນ. ອັນນີ້ມັນແກງ ຕັກແລ້ວ. ມາ ມາ ອີໄວ້ ມາເດີ ມາເດີ ມາເດີ. ຍັງມີລາບຫອຍດຳອີກເດ້ນີ້. ປ້າໂທ້ ມາເດີ. ໂຊກດີເດີ ໄດ້ກິນລາບຫອຍດຳອີກເດີ. ມາ ອັນຂ້ອຍອັນ ປ້າໄປເອົາມາແຕ່ໃສ? ເອົາ ຂ້ອຍໄປແລກເອົາອັນນັ້ນນຳອ້າຍນຶກເດ້. ໂອ້ ໂດຍ. ຂ້ອຍເອົາບັກຫອຍ ອັນມື້ຂ້ອຍເອົາອັນເຫັດເຜາະໄປແລກເອົາ. ໂອ້ຍ ພວກຫຼານກໍເລີຍ ເຂົາເຈົ້າມັກເດ້ ເຂົາເຈົ້າມັກເຫັດເຜາະພວກນີ້ ຄັນບໍ່ມີແລກມັນກໍບໍ່ໃຫ້ຂ້ອຍ. ໂດຍ. ລາບຫອຍດຳເດີນີ້ເດີ. ປ້າໃສເຮັດລາບຫອຍດຳສູ່ກິນ. ເຂົາຊິໂຈມຕີເດ້ ຄັນເຂົາເຫັນລະ ວ່າ ໂອ້ ຄືພິເສດແທ້. ແມ່ນ. ໄປບໍ່ໄດ້ກິນເດ້ຫອຍດຳນີ້ ເຂົາຊິວ່າ. ທັງລາບຫອຍດຳ ທັງອັນລາບປາແຊລມອນ. ຫອຍດຳມັນເປັນແບບໃດ? ຫອຍດຳມັນເປັນ ຫອຍເປົາຮືນະອ້າຍ. ຫອຍເປົາຮືນະ. ໂອ້ ຫອຍເປົາຮື. ອັນນີ້ແມ່ນແກງປາແຊລມອນ ອັນນີ້ແມ່ນສົ້ມປາແຊລມອນ. ອັນ ເຈົ້າເຫັນບໍ່ ອັນໜ່ວຍໂຕນີ້ຂ້ອຍໜຶ້ງເອົາເລີຍ ເຫັນບໍ່? ຂ້ອຍໜຶ້ງແລ້ວມັນໂຕຕຸ້ຍ ເຫັນບໍ່? ອັນໂຕຕຸ້ຍ ໂຕປຸຕະປະ. ແມ່ນຫຍັງອີກ? ອັນນີ້ມັນຍຳ ຍຳປາ ຍຳປາສົມ ປາສົມ ມີຫອຍແດ່ ມີປາໝຶກແດ່ ມີກຸ້ງແດ່ ຝີມືປ້າໃສເອງ. ໂດຍ. ມັນຄັນເຮົາໜຶ້ງເອົາ ມັນອັນໂຕຕຸ້ຍ. ອອກແລ່ນບາງກອກເລີຍ ໄຄເນາະ ພໍດີ. ເມນູມາໃໝ່ ສົ້ມປາແຊລມອນ ລາບຫອຍດຳ ຍຳລວມ ລາບປາແຊລມອນ ສົ້ມປາແຊລມອນ ແກງປາແຊລມອນ ຄົບເຊັດເລີຍ. ແມ່ຄົວ ປ້າໃສລົງສູ່ ຕົ້ມເຝີຫວາປ້າ? ເຮັດເຝີ. ໄຂເບິ່ງໝໍ້ກັນເດີ. ໄຂອະແມ່. ປ້າໂທ້ ໂທ້ ເຮັດເຝີ ອັນຕະກີ້ເຮັດເຝີສູ່ໝວດໄດ້ກິນ. ໂດຍ. ໃຫຍ່ໆ ໃຫຍ່ໆ ໃຫຍ່. ໂອ້ ຄົນມາເປັນ 10 ປາຍເນາະ. 10 ອີ່ຫຍັງ ເກືອບເຂົ້າ 20 30 ພຸ້ນແຫຼະເນາະ. ພວກອັນພະມ້າ ພວກມົງໂກນມານຳອີກ. ມົງໂກນມາອີກ ມັນຕິດເດ້ ມັນຕິດອາຫານເຮົາ. ຕິດອາຫານເຮົາ. ຕົ້ມ ບາດນີ້ສອງຕົ້ມເທົ່ານີ້ກໍບໍ່ເບິດ. ວ່າ ໂອ້ຍ ກໍຄືຮອດຄາວນັ້ນເດ້. ກິນເຝີນິວຊີແລນເດີ ມີຜັກເຄື່ອງປຸງ ແຊບສຸດໆເລີຍ. ບ້ານແມ່ເຖົ້າຢູ່ບ້ານທາງໃຕ້. ເຮືອນລຸງສູອາໄສເດີ. ໂອ້ ເບິ່ງເອົາເມຍລາວ ຜັກຫອມ ຜັກຫອມບ້ານ ບ້ານແມ່ເຖົ້າລາວ ສະພານທາງໃຕ້ກໍມີອ້າຍອັນອີ່ຫຍັງ.